າຍດີລູກປ້າລູກ. ສະບາຍດີ. ໂດຍ ໂອ້ຍ ອີຫຼ້າກິນເຂົ້າກິນນ້ຳແລ້ວບໍ່ລູກ? ກິນແລ້ວ. ກິນແລ້ວ. ເຈົ້າມາແຕ່ໃສກິນນີ້ລູກ? ມາແຕ່ບ້ານ. ມາແຕ່ບ້ານພຸ້ນ. ໂດຍ. ລູກບໍ່ໄດ້ໄປໂຮງຮຽນ? ໂດຍ. ໂດຍ ໂດຍ ເອົາ ຂອບໃຈ. ໂດຍ. ຂອບໃຈລູກເອີຍ ໂດຍ ດູແລຊ່ອຍແມ່. ໂດຍ ໂດຍ. ຂອບອົກຂອບໃຈ. ໂດຍ ອວຍພອນເປັນ ໃຫ້ລູກກວ້າງລູກຂວາງໄປເມືອໜ້າລູກ ລູກກະໃຈດີ ນ້ຳໃຈດີ ລູກຄົນກະງາມ ນ້ຳໃຈກະງາມ ຫາຊ່ວຍເຫຼືອທີ່ຄົນທຸກຍາກ. ໂດຍ. ຕົກລະກຳລຳບາກລູກຫຼ້າ. ໂດຍ. ໃຫ້ມີ ໄປໃສກະໃຫ້ມີຜູ້ຮັກຜູ້ແພງລູກ ຄືພໍ່ຄືແມ່ລູກຫຼ້າ. ໂດຍ. ຈັບຂະໝອມຈອມຂວັນເຈົ້າ ເຈົ້າກະຫາຊ່ອຍເຫຼືອຄົນທີ່ທຸກຍາກ ຊ່ວຍເຫຼືອນຳແມ່. ໂດຍ. ລ້ຽງລູກມາດູແລນາງນ້ຳ. ໂດຍ. ແມ່ກະລ້ຽງລູກກຳພ້າລູກຫຼ້າ. ໂດຍ. ຄວາມແມ່ກະບໍ່ຫຼາຍລູກ ໂດຍ ອວຍພອນໃຫ້ລູກ. ສາທຸ. ຢູ່ດີມີແຮງ. ໂດຍ. ຂອບຄຸນ. ໂດຍ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຕອນນີ້ກະຢູ່ປ່າວິກກັບນ້ອງໆເພິ່ນເນາະ ນ້ອງອູ ແລ້ວກະນ້ອງນ້ອຍເນາະ ພີ່ນ້ອງ. ບ່າວແກ້ວຊິໄປຫາບ້ານນ້ອງອີ່ຫຍັງກໍ ນ້ອງນ້ຳເນາະ. ໂດຍເນາະພີ່ນ້ອງ ຖືວ່າບ່າວແກ້ວເອົາ ຈະໃຫ້ອັນນ້ອງໆນີ້ພາບ່າວແກ້ວໄປເນາະ ໄປຫານ້ອງນ້ຳວ່າຊັ້ນຊະພີ່ນ້ອງເນາະ. ແຕ່ວ່າຕອນນີ້ກະປະມານ 12 ໂມງວ່າເນາະ ຕອນທ່ຽງລະພີ່ນ້ອງເນາະ. ແລ້ວກະບ່າວແກ້ວກະເອົານ້ອງໆນີ້ກະພາໄປເນາະວ່າຊັ້ນ ແລ້ວກະໄປຫານ້ອງເພິ່ນເນາະ ຈັກເພິ່ນຢູ່ຫຼືບໍ່ຍັງບໍ່ຮູ້ ກະຢ້ານເພິ່ນໄປໂຮງຮຽນເນາະ. ສະແດງວ່າຄັນເຮົາໄປນີ້ໄດ້ເຈີເພິ່ນຢູ່ບໍ່? ເຈີແນ່ນອນເນາະ. ເອົາເນາະ ໂອເຄເນາະພີ່ນ້ອງ ຖືວ່າບ່າວແກ້ວກະຊິຍ່າງໄປເນາະ ກັບນ້ອງໆສອງຄົນເນາະ ໄປຫານ້ອງນ້ຳເນາະວ່າຊັ້ນເນາະ. ໂອເຄ ຕິດຕາມເບິ່ງຕິດຕາມຊົມໄປນຳກັນເນາະ. ໂອເຄພີ່ນ້ອງ ແຕ່ນີ້ປະມານຈັກຫຼັກຫຳ? ໄປໜ້ອຍໜຶ່ງບໍ່? ໂດຍ ໂດຍ ຍ່າງຜ່ານທົ່ງນານີ້ບໍ່? ຍ່າງອີກປ່າວິກພຸ້ນບໍ່? ໂອ້ ຍ່າງຂ້າມອີກປ່າວິກ ແລ້ວກໍຈຶ່ງຮອດເຮືອນລາວເນາະ. ໂດຍ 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 ອ່ະ ລຸຍ. ແຖວນີ້ກໍສວນປ່າວິກພີ່ນ້ອງເອີຍ ເຕັມ. ພີ່ນ້ອງ ຕອນນີ້ບ່າວແກ້ວກໍມາຮອດເຮືອນນ້ອງນ້ຳແລ້ວພີ່ນ້ອງເອີຍ. ສະບາຍດີເດີພໍ່ເດີ. ສະບາຍດີ. ໂດຍ ເຈົ້າຊິໄປໃສຕໍ່ພໍ່? ຊິໄປເຮັດວຽກ. ເຮັດວຽກ ເຮັດ ແມ່ນ. ເຮັດວຽກຫຍັງນໍ? ໄປເຮັດນຳເຮືອນນຳຫຍັງນີ້ແຫຼະ. ໂດຍ ໂດຍ ຊິອອກໄປລະບໍ່? ຊິອອກໄປແລ້ວ ຖ້າເອົາເຂົ້າກ່ອນນີ້. ໂດຍ ໂດຍ. ຖ້າເອົາເຂົ້າຊິອອກໄປ. ໂດຍ ໂດຍ ເອົາ ມີແຕ່ວ່າລູກຊິຂຶ້ນອັນຄຸຍນຳນ້ອງກ່ອນເດີ. ເຈົ້າ ເຈົ້າ. ໂດຍ ໂດຍ ພີ່ນ້ອງເອີຍ ທາງບ່າວແກ້ວກະຂຶ້ນໄປຫານ້ອງນ້ຳກ່ອນວ່າຊັ້ນເນາະ. ທາງບ່າວແກ້ວກະມາຮອດບ້ານນ້ອງແລ້ວເນາະ. ໂອ້ ເຮືອນຊານຂອງນ້ອງເພິ່ນກໍໄດ້ ພີ່ນ້ອງເອີຍ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ເຮືອນຊານຂອງເພິ່ນ. ສະບາຍດີລູກ. ສະບາຍດີ. ໂດຍເນາະ. ສະບາຍດີ. ໂດຍ ເຮັດຫຍັງຢູ່ເຈົ້າ? ເຮັດຫຍັງ ລົງໂຮງຮຽນແລ້ວພໍ່ມາຫາ. ໂດຍ ໂດຍ ສະບາຍດີລູກປ້າລູກ. ສະບາຍດີ. ໂດຍ ໂອ້ຍ ອີຫຼ້າກິນເຂົ້າກິນນ້ຳແລ້ວບໍ່ລູກ? ກິນແລ້ວ. ກິນແລ້ວ. ເຈົ້າມາແຕ່ໃສກິນນີ້ລູກ? ມາແຕ່ບ້ານ. ມາແຕ່ບ້ານພຸ້ນ. ໂດຍ. ລູກບໍ່ໄດ້ໄປໂຮງຮຽນບໍ່? ບໍ່. ບໍ່ໄດ້ໄປມື້ນີ້ນະ. ໂດຍ ອີຫຼ້າອາຍຸຈັກປີລູກ? 10. 10 ປີ. ໂດຍ. ເຈົ້າກິນເຂົ້າແລ້ວ? ກິນແລ້ວ. ກິນແລ້ວ. ໄດ້ຫຍັງກິນ? ເຈົ້າກິນເຂົ້າກັບຫຍັງລູກ? ກິນເຂົ້າກັບຕົ້ມຫອຍ. ຮະ? ຕົ້ມຫອຍ. ຕົ້ມມອຍ. ຕົ້ມຫອຍ. ຕົ້ມຫອຍ. ໂດຍ. ຫອຍ. ໂດຍ ໂດຍ ໂດຍ. ນ້າບ່າວກໍບໍ່ຢາກຍິນປານໃດ ເວົ້າດັງໆເດີ. ໂດຍ. ແລ້ວກະ 10 ປີວ່າຊັ້ນ. ຕອນແລງມີຫຍັງກິນລູກ? ຕົ້ມຫອຍອັນເກົ່າ. ຫອຍອັນເກົ່າ. ໂດຍ. ໂດຍ. ອີຫຼ້າໄປໂຮງຮຽນ ໃຜໄປສົ່ງເຈົ້າ? ຍ່າງໄປ. ຍ່າງໄປ. ໂດຍ. ປາໂທ້ ໂດຍ. ຍ່າງໄປຮອດອັນໂຮງຮຽນ ມື້ແລງແລ້ວກໍຍ່າງມາບໍ່ລູກ? ໂດຍ. ໂດຍ ໂດຍ. ໂອ້ ບໍ່ມີລົດ ບໍ່ມີລົດຂີ່ບໍ່? ບໍ່. ລົດຖີບອັນຫຍັງກໍບໍ່ມີບໍ່? ບໍ່. ໂດຍ. ຍ່າງເອົາ. ພໍ່ແມ່ອີຫຼ້າຢູ່ໃສ? ພໍ່ຕາຍແມ່ບໍ່ຮູ້. ພໍ່ຕາຍແມ່ບໍ່ຮູ້. ໂດຍ. ພໍ່ເສຍນີ້ຈັກປີແລ້ວລູກ? ຫຼາຍປີແລ້ວ. ຫຼາຍປີ. ໂດຍ. ແລ້ວກະແມ່ເດ? ແມ່. ແມ່ໃນຄົນປະເທດໃດແມ່ເຈົ້າ? ປະເທດພະມ້າ. ພະມ້າ. ໂດຍ. ລາວເປັນຄົນພະມ້າເນາະ. ໂດຍ. ໂດຍ. ພໍດີພໍ່ເຈົ້າເສຍຢູ່ປະເທດເພື່ອນບ້ານເຮົານີ້ບໍ່? ປະເທດໄທ. ໂດຍ ເພື່ອນບ້ານເຮົາແຫຼະລູກ ໄທກໍໄດ້. ແມ່ເປັນພະມ້າເນາະ. ໂດຍ. ອີຫຼ້ານີ້ໃຜເອົາອີຫຼ້າມາພີ້? ປ້າ. ປ້າ. ໂດຍ. ປ້າເພິ່ນເອົາເນາະ. ໂດຍ. ອີຫຼ້າຈັກປີ ອາຍຸຈັກເດືອນຕອນເວລາອັນເພິ່ນເອົາມານີ້ ອີຫຼ້າຈື່ຢູ່ບໍ່? ປະມານ ປະມານ 2-3 ເດືອນນະບໍ່? 3 ເດືອນ. 3 ເດືອນເນາະ. ໂດຍ. ເຈົ້າຈື່ບໍ່? ເພິ່ນເວົ້າໃຫ້ເຈົ້າຟັງຢູ່ບໍ່ເນາະ? ໂດຍ ເພິ່ນເວົ້າໃຫ້ຂ້ອຍຟັງ. ໂດຍ ໂດຍ. ໂອ້ ອີຫຼ້າເຂົ້າໂຮງຮຽນນຸ່ງຊຸດນີ້ເລີຍບໍ່ລູກ? ໂດຍ. ບໍ່ມີຊຸດນຸ່ງບໍ່? ໂດຍ. ທາງນ້າບ່າວຢາກຖາມວ່າທາງໂຮງຮຽນຄູອາຈານເພິ່ນຢາກໃຫ້ລູກນະນຸ່ງຊຸດແບບໃດລູກ? ຢາກນຸ່ງແບບຊຸດນັກຮຽນ. ຊຸດນັກຮຽນ. ໂດຍ. ເສື້ອຂາວ. ໂດຍ. ແລ້ວກະສິ້ນເນາະ. ໂດຍ. ໂດຍ. ປຶ້ມຊໍ ມີຂຽນຢູ່ບໍ່? ມີຢູ່. ກະເປົາເດ? ກະເປົາພາຍໄປ? ມີ. ມີເນາະ. ໂດຍ. ໂດຍ. ເພິ່ນຢາກໃຫ້ນຸ່ງຊຸດເນາະ. ໂດຍ. ຕອນນີ້ອີຫຼ້າຮຽນຫ້ອງໃດແລະ? ປ.3. ຮຽນ ປ.3. ໂດຍ. ໂດຍ. ນ້າບ່າວຢາກຖາມ 1 ບວກ 1? 2. 2 ບວກ 2? 4. 4 ບວກ 8? 4 ບວກ 8 ລູກ. 12. ໂດຍ. ເກັ່ງມາກ. ໂອ້ ໂອ້ ພໍ່ແມ່ພີ່ນ້ອງເອີຍ ນ້ອງນີ້ ແມ່ຄົນພະມ້າ ພີ່ນ້ອງເອີຍ ແຕ່ວ່ານ້ອງ ພໍ່ລະຄົນລາວ ພໍດີພໍ່ເພິ່ນກະເສຍ ແບບວ່າເສຍຢູ່ປະເທດເພື່ອນບ້ານເຮົານີ້ແຫຼະ ພີ່ນ້ອງເອີຍ. ແລ້ວກະນ້ອງນີ້ກະທາງປ້າເພິ່ນເອົາມາກະປະມານ ລາວເກີດມາເນາະ ກະປະມານ 3 ເດືອນ ແລ້ວກະປ້າເພິ່ນເອົາມາເນາະ ພີ່ນ້ອງເນາະ. ໂອ້ ລົດໃຈເດ້ ພີ່ນ້ອງເອີຍ. ແຕ່ລະມື້ມີຫຍັງກິນລູກ? ແຕ່ລະມື້ ເທື່ອກະຂົ້ວໄຂ່ ເທື່ອກະຕົ້ມຫອຍ ເທື່ອກະປີ້ງຂຽດ. ໂດຍ. ຕົ້ມຫອຍ ປີ້ງຂຽດ. ໂດຍ. ອີຫຼ້າໄປຊອກເອງບໍ່ຂຽດນະລູກ? ໂດຍ ກັບແມ່. ໄປກັບແມ່. ໂດຍ. ແມ່ລ້ຽງບໍ່ລູກ? ໂດຍ. ໂດຍ. ເຈົ້າຢູ່ກັບແມ່ລ້ຽງກັບພໍ່ລ້ຽງບໍ່ລູກ? ໂດຍ. ໂດຍ. ໂອ້ ພີ່ນ້ອງເອີຍ ປີ້ງຂຽດ ປີ້ງຫຍັງ ໄປຄູ່ມື້ບໍ່ລູກ? ໄປຊອກກິນນະ? ໂດຍ. ໂດຍ. ສາເຫດນີ້ກະເນາະ ເນື່ອງຈາກເນາະ ພີ່ນ້ອງເອີຍ ກະຄືວ່າ ຄືນ້ອງເພິ່ນເວົ້າກະຕາສະຫຼົດໃຈ ພີ່ນ້ອງເອີຍ ກະໄດ້. ອີຫຼ້າເຂົ້າໂຮງຮຽນແຕ່ອາຍຸຈັກປີລູກ? ແຕ່ອາຍຸ 6 ປີ. 6 ປີ. ໂດຍ. 6 ປີ ດຽວນີ້ 10 ປີເນາະ ພີ່ນ້ອງ ແລ້ວກະ ໂອເຄຢູ່ ພີ່ນ້ອງເອີຍ. ຕອນນີ້ນ້ອງເພິ່ນກະຮຽນ ປ.3 ແລ້ວກະຂຽນເປັນແລ້ວບໍ່ລູກ? ເປັນແລ້ວແຕ່ບໍ່ຫຼາຍ. ຂຽນເປັນ ອ່ານຫຍັງ ອ່ານໄດ້ແລ້ວບໍ່? ໄດ້. ໄດ້. ກ.ໄກ່ ຂ.ໄຂ່ ອ່ານໄດ້ແລ້ວເນາະ? ໂດຍ. ໂດຍ ໂດຍ ໂດຍ. ຄວາມຝັນນີ້ລະ ຢາກໄດ້ອີ່ຫຍັງ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ໂດຍ. ຢາກໄດ້ເຮືອນ. ອີຫຼ້າບໍ່ມີທີ່ດິນຢູ່ບໍ່? ມີ ແຕ່ວ່າເຮືອນເພິ່ນ ບັດຍ້າຍມາຈັກຊິຢູ່ໃສ ເພິ່ນຖິ້ມ. ໂອ້ ບັດໃຫຍ່ມາຢ້ານເພິ່ນຖິ້ມ. ໂດຍ. ໂດຍ. ອີຫຼ້າຢາກໄດ້ເຮືອນ. ໂດຍ. ໂດຍ. ໂອ້ ພີ່ນ້ອງເອີຍ ຢ້ານແມ່ລ້ຽງຖິ້ມ. ໂດຍ. ເພິ່ນບໍ່ຖິ້ມດອກລູກ ຄືວ່າເພິ່ນກໍຮັກແພງເຈົ້າຢູ່ເນາະ ແຕ່ວ່າຄິດໄປກ່ອນ ວ່າຊັ້ນເນາະ. ໂອ້ ແນວຄິດເພິ່ນເນາະ. ເອົາ ນ້າບ່າວຂໍອະນຸຍາດນັ່ງນຳເດີລູກ. ໂດຍ. ໂອ້ ສະບາຍດີເດີພໍ່ແມ່ພີ່ນ້ອງ. ສະບາຍດີຕອນທ່ຽງໆ ພີ່ນ້ອງເອີຍ. ຕອນນີ້ກະບ່າວແກ້ວກະມາຫານ້ອງ. ນ້ອງຊື່ຫຍັງເກາະ? ຊື່ນ້ຳ. ຊື່ນ້ຳ. ໂດຍ. ໂດຍ. ອາຍຸ 10 ປີ. ໂດຍ. ໂດຍ. ຢູ່ອາໄສນຳແມ່ລ້ຽງ. ໂດຍ. ກັບພໍ່ລ້ຽງວ່າຊັ້ນຊະ. ເນາະພີ່ນ້ອງ ຖືວ່າບ່າວແກ້ວກະມາ ແລ້ວກະນ້ອງນ້ຳລາວບໍ່ຢູ່ເນາະ ລາວເມືອບ້ານ ລາວເຂົ້າໂຮງຮຽນພີ່ນ້ອງເນາະ. ແຕ່ວ່າບ່າວແກ້ວກະໃຫ້ພໍ່ລ້ຽງເພິ່ນໄປຮັບເອົາວ່າຊັ້ນຊະ ຢາກລົມນຳນ້ອງແດ່ ຢາກຄຸຍເນາະພີ່ນ້ອງເນາະ. ແຕ່ວ່າກະບ່າວແກ້ວກະຢູ່ທີ່ເຮືອນນ້ອງແລ້ວພີ່ນ້ອງເນາະ. ອີຫຼ້ານອນກາງຄ່ຳກາງຄືນ ອີຫຼ້ານອນຜູ້ດຽວບໍ່ລູກ? ກັບແມ່ລ້ຽງ. ກັບແມ່ລ້ຽງ. ໂດຍ. ນອນກອດເພິ່ນຢູ່ບໍ່ລູກ? ກອດຢູ່ແຕ່ບໍ່ຫຼາຍ. ກອດຢູ່ແຕ່ບໍ່ຫຼາຍ. ໂດຍ. ໂດຍ. ແມ່ລ້ຽງນີ້ກະເຄີຍຮ້າຍເຈົ້າບໍ່? ເຄີຍຫຼາຍເທື່ອ. ເຄີຍຫຼາຍເທື່ອ. ໂດຍ. ເພິ່ນຮ້າຍແຮງບໍ່ລູກ? ແຮງ. ແຮງ. ໂດຍ. ອີຫຼ້າບໍ່ໄດ້ຮ້າຍບໍ່? ຮ້າຍ. ຮ້າຍເນາະ. ເພິ່ນບອກເພິ່ນສອນໄດ້ລູກ ຄັນເພິ່ນຮ້າຍກະມີແຕ່ວ່າເຮັດວຽກນຳເພິ່ນ ແລ້ວກະເພິ່ນບອກເຮັດຫຍັງກະເຮັດນຳເດີລູກເດີ. ໂດຍ. ມີຫຍັງກະເຮັດໄປນຳ ແລ້ວກະໄປຂຸດຂຽດໄດ້ໜ້ອຍຫຼາຍສ່ຳໃດກະເອົາມາໃຫ້ເພິ່ນ ເພິ່ນເປັນຜູ້ເບິ່ງແຍງ ແລ້ວກະເພິ່ນເປັນຜູ້ລ້ຽງອີຫຼ້າ ແລ້ວກະເພິ່ນເປັນຜູ້ອາບນ້ຳອີຫຼ້ານັບແຕ່ນ້ອຍເດ້ ບໍ່ມີຜູ້ເບິ່ງເຈົ້າ. ແລ້ວກະຕອນນີ້ອາຍຸອີຫຼ້າກະ 10 ປີແລ້ວເດ້ເນາະ. ອີຫຼ້າຍ່າງໄປນີ້ ແຕ່ນີ້ຫາໂຮງຮຽນຈັກຊົ່ວໂມງລູກ? ປະມານ 9 ໂມງ. ຍ່າງແຕ່ນີ້ 7 ໂມງໄປຮອດ 9 ໂມງ. ໂດຍ. 2 ຊົ່ວໂມງ ຍາມໃດລະເຂົ້າໂຮງຮຽນ? ໂອ້ ພີ່ນ້ອງ 2 ຊົ່ວໂມງເນາະ. 9 ໂມງ. ຍ່າງ 9 ໂມງບໍ່ແຕ່ນີ້ ຫຼືວ່າ 7 ໂມງອອກຍ່າງແຕ່ນີ້? ຍ່າງຕັ້ງແຕ່ 6 ໂມງເລີຍ. ຍ່າງ 6 ໂມງ ໄປຮອດໂຮງຮຽນ 7 ໂມງ. ໂດຍ. 8 ໂມງນະເຂົ້າໂຮງຮຽນເນາະ. ໂດຍ. ໂດຍ 9 ໂມງນີ້ເລີກພັກຜ່ອນເນາະ ພັກຜ່ອນ ໂດຍ ເຂົ້າອີກເນາະ ວ່າຊັ້ນເນາະ. ໂດຍ. ໂອ້ ພີ່ນ້ອງເອີຍ 2 ຊົ່ວໂມງຍ່າງໄປເນາະ. ຕອນແລງນີ້ ຫຼັງຈາກເລີກນີ້ ອີຫຼ້າຍ່າງມາພີ້ບໍ່? ບໍ່ ຢູ່ບ້ານ. ຢູ່ບ້ານ. ໂດຍ. ອີຫຼ້າຢູ່ບ້ານເລີຍ. ໂດຍ. ເຮືອນອີຫຼ້າຢູ່ໃນບ້ານພຸ້ນບໍ່? ໂດຍ. ປຶ້ມສໍນີ້ມີຂຽນຢູ່ຕິ? ມີຢູ່. ມີ. ໃຜຊື້ມາໃຫ້ລູກ? ແມ່ລ້ຽງ. ແມ່ລ້ຽງ. ໂດຍ. ໂດຍ ແມ່ລ້ຽງຊື້ມາໃຫ້ ແລ້ວກະກະເປົາເພິ່ນກໍຊື້ໃຫ້ບໍ່? ໂດຍ. ຊື້. ອີຫຼ້າ ອີຫຼ້າໄປຕັກນ້ຳຢູ່ໃສລູກ? ຕັກຢູ່ພຸ້ນ. ຢູ່ພຸ້ນ. ໄກບໍ່ລູກ? ໄກເຕີບ. ເຈົ້າຫາບເປັນບໍ່? ເຈົ້າຫາບໄດ້ບໍ່ນ້ຳນະ? ໄດ້. ໄດ້. ແຕ່ລະມື້ອີຫຼ້າໄປຜູ້ດຽວບໍ່ ໄປຫາບນ້ຳ? ໄປກັບເອື້ອຍ. ໄປກັບເອື້ອຍ. ໂດຍ. ກັບ ແມ່ຍ່າ ແມ່ລ້ຽງເນາະ. ມື້ແລງມີຫຍັງກິນລູກ? ມື້ແລງ ຕົ້ມປາມື້ແລງ. ຕົ້ມປາ. ໂດຍ. ໄດ້ມາແຕ່ໃສປາ? ປາພໍ່ລ້ຽງລົງໄປຊື້. ລາວຊື້ຢູ່ໃສລູກ? ຢູ່ດົງຫີນ. ໄປຊື້ຢູ່ດົງຫີນ. ໂດຍ. ປາຫຍັງ? ປານິນ. ປານິນ. ໂດຍ. ປານິນມີແຕ່ກ້ອຍເດ້ລູກ ແຊບ. ກ້ອຍໆ ແລ້ວກະຂົ້ວເອົາ ແຊບ. ພໍ່ເພິ່ນມັກຕົ້ມ. ພໍ່ເພິ່ນມັກຕົ້ມວ່າຊັ້ນ. ໂດຍ. ໂອ້ ໂດຍ ໂດຍ. ຄວາມຝັນນີ້ລະ ຢາກໄດ້ເຮືອນຂອງໂຕເອງບໍ່? ໂດຍ. ໂດຍ. ແລ້ວກະຢາກໄດ້ເຮືອນ. ອີຫຼ້າກ້າຢູ່ບໍ່ຜູ້ດຽວ? ກ້າຢູ່. ກ້າຢູ່. ໂດຍ. 10 ປີ ພີ່ນ້ອງເອີຍ ນ້ອງນ້ຳ ຄວາມຝັນຂອງນ້ອງກໍຢາກໄດ້ເຮືອນເນາະ. ເຮືອນໃຫຍ່ບໍ່ ຫຼືເຮືອນທຳມະດາບໍ່? ທຳມະດາກໍໄດ້. ເຮືອນທຳມະດາເນາະ. ສ່ຳໃດຜູ້ໃຫຍ່ໃຈດີເພິ່ນຊ່ວຍເຫຼືອໄດ້ ກໍເອົາສ່ຳນັ້ນເນາະລູກເນາະ. ໂດຍ. ໂດຍ ໂດຍ. ລົດຖີບອີຫຼ້າບໍ່ນີ້ນະ? ລົດຖີບນ້ອງ. ລົດຖີບນ້ອງ. ໂດຍ. ອີຫຼ້າຄືບໍ່ເອົາລົດຖີບນີ້ໄປ? ໄປບໍ່ໄດ້ເນາະ ມັນຕ່ຳ. ໂດຍ. ຍ່າງເອົາ ປາຕິໂທ. ເຈົ້າຍັງຊິລົງໂຮງຮຽນບໍ່? ໂດຍ. ໃຫ້ນ້າບ່າວໄປສົ່ງບໍ່? ບໍ່ໄປກໍໄດ້. ບໍ່ໄປກໍໄດ້. ໂດຍ. ນອນ ມື້ອື່ນຈັ່ງໄປບໍ່? ໂດຍ. ໂດຍ ໂດຍ. ໂອ້ ພີ່ນ້ອງເອີຍ ລູກເຄິ່ງ. ໂດຍ. ສະບາຍດີ. ໂດຍ. ແມ່ມາແຕ່ໃສເຈົ້າ? ແມ່ຫາກໍມາແຕ່ໂຄກພຸ້ນແຫຼະລູກເອີຍ. ມາແຕ່ໂຄກ. ຫາຂຸດຫາເຂຍລ້ຽງຫຼານນີ້ແຫຼະ. ໂດຍ. ຫຼານໄປໂຮງຮ່ຳໂຮງຮຽນ. ໂດຍ. ເຈົ້າໄປຂຸດອີຫຍັງແດ່? ຂຸດເອົາສຳມະພັດ ໄດ້ກົບ ເອົາກົບ ໄດ້ບໍ່ໄດ້ກົບ ໄດ້ຂຽດ ແລ້ວກໍເອົາກະປູ ງົມຫອຍ ພໍ້ໜອງ ແລ້ວກໍງົມຫອຍມາຕົ້ມ ໂດຍ ພໍໄວ້ໃຫ້ລູກລົງໂຮງຮຽນ. ໂດຍ. ແຕ່ລູກກໍບໍ່ລູກແທ້ດອກ ກະ ລູກລ້ຽງ. ໂດຍ ລູກລ້ຽງເນາະ. ລູກລ້ຽງ ເກັບເພິ່ນມາລ້ຽງ. ພໍ່ເພິ່ນເສຍຊີວິດຢູ່ໄທ. ໂດຍ. ກໍເອົາເມຍພະມ້າ ແລ້ວກໍແມ່ຂອງເຂົາກໍບໍ່ລ້ຽງ ແລ້ວກໍເອື້ອຍພໍ່ຂອງນາງນ້ຳນີ້ເອົາມາແຫຼະ ໃຫ້ແມ່ລ້ຽງ ແມ່ຈຳເປັນຫາ ໂດຍ ແຍ່ມົດດຳມົດແດງຂາຍ. ໂດຍ. ຫາກົບຂຽດຂາຍ ຊື້ຈູ້ຊື້ນົມ ໃຫຍ່ບາດນີ້ກໍຫາເງິນສົ່ງ ໂດຍ ໂຮງຮຽນມື້ 3-4 ພັນ ກໍບໍ່ຫຼາຍດອກ ແມ່ກໍບໍ່ມີລູກເອີຍ. ຫາເງິນຫາຄຳຄືຄູ່ມື້ໃຫຍ່ນະ. ໂດຍ. ສົ່ງຮ່ຳຮຽນກໍຈັກຊິຮອດໃສແຫຼະລູກເອີຍ ບໍ່ມີ. ບໍ່ມີ ພໍໄດ້ຊື້ເບິ່ງປາກໝູ່ໄດ້ມື້ 2000 ມື້ 4000. ໂດຍ. ຊື້ເຂົ້າຕົ້ມຂະໜົມກິນ ໄປໂຮງຮຽນ ແຕ່ງໃຫ້ລູກລົງໂຮງຮຽນ ແມ່ກໍອອກມານາ ແລ້ວກໍໄປເມືອດົງເມືອປ່າ ຫາຄົບຫາກິນ. ໂດຍ. ເມືອໃຫ້ລູກ. ໂດຍ ອັນ ມີແຕ່ວ່າລູກຢາກຖາມວ່າສາເຫດຂອງພໍ່ແມ່ຂອງນ້ອງນ້ຳນີ້ເປັນແນວໃດ? ເລື່ອງລາວຂອງ ສາເຫດຂອງພໍ່ນ້ອງນ້ຳນີ້ແຫຼະ ແບບແຕ່ກີ້ເຂົາກັບພໍ່ແມ່ເຂົາຕາຍແຕ່ຍັງນ້ອຍຄືກັນ. ພໍ່ຂອງນ້ອງນ້ຳນີ້ ແມ່ນ. ຕາຍ ບາດນີ້ແຫຼະໃຫຍ່ມາແລ້ວ ພໍໄດ້ໄປຮັບຈ້າງຮັບບາຍ ແລ້ວໄປຮັບຈ້າງຢູ່ໄທ ບໍ່ມີເງິນຄຳ ໄປລະພໍ້ດຽວກັບແມ່ນາງນ້ຳແຫຼະ ເອົາດຽວ ເອົາດຽວຢູ່ກຸງເທບ. ໂດຍ. ເອົາລະຖືກຄົນພະມ້າ. ຄົນພະມ້າເນາະ. ແມ່ນລູກ ເອົາຖືກຄົນພະມ້າ ບາດນີ້ກໍໄດ້ແບບ ຖ້າດຽວໄດ້ລູກໄດ້ເຕົ້າຄອບຄົວ ໄດ້ນາງນ້ຳນີ້ເດືອນໜຶ່ງ ອອກແຕ່ກຳໄດ້ເດືອນໜຶ່ງ. ໂດຍ. ແລ້ວພໍ່ແຫຼະໃຫ້ແມ່ຢູ່ບ້ານ ຢູ່ບ້ານເຮືອນເຊົ່າຢູ່ໄທພຸ້ນ. ໂດຍ. ແລ້ວໄປທຳງານ ໄປກັບຫົວໜ້າ ແລ້ວຂີ່ລົດໄປຢູ່ຊັ້ນສາມ ແລ້ວແກັດລະເບີດໃນລົດ ແຕກ. ແກັດແຕກໃນລົດ. ໂອ້ ແລ້ວກໍຕົກລົງໃສ່ຫຼັກມ້າລາຍຢູ່ຊັ້ນລຸ່ມພີ້. ໂດຍ. ແລ້ວກະດູກຫັກກະດູກໂບບ ແລ້ວປະມານໄດ້ເດືອນໜຶ່ງແຫຼະ ເອົາລູກນີ້ແຫຼະມາສົ່ງໃຫ້ເອື້ອຍພໍ່ຂອງນາງນ້ຳນີ້. ໂອ້ ຂອງເອື້ອຍພໍ່ນາງນ້ຳກໍໄປ ໂດຍ ຄືກັນ ໂດຍ ແລ້ວຢູ່ຄົນລະບ່ອນ ແລ້ວມາສົ່ງລູກໃຫ້ ຖ້າວ່າເອື້ອຍຂອງພໍ່ນາງນ້ຳນີ້ບໍ່ເອົາ ແລ້ວກໍຈັກຊິເອົາໄປໃສຜູ້ນີ້. ແມ່ນ. ແລະປ້າແຫຼະຄິດສົງສານ ແລະເອົາຫຼານມາ. ໂອ້ ເອົາຫຼານມາແລ້ວກໍບໍ່ດູແລ ບາດນີ້ກໍໄປຫາເງິນຕໍ່. ໂດຍ. ເອື້ອຍພໍ່ນາງນ້ຳນີ້ກໍແນວມາໃຫ້ແມ່ນີ້ແຫຼະລ້ຽງ. ໂດຍ. ໃນລະຫວ່າງມັນໄດ້ 2 ເດືອນ ໄຄອອກມາຫາແມ່. ໂດຍ. ແລ້ວກໍແມ່ລ້ຽງຕະຫຼອດ ໂດຍ ຈົນໃຫຍ່ເທົ່າປານນີ້ລູກເອີຍ. ກັບພີ່ນ້ອງກັນກັບພໍ່ກັບນ້ອງນ້ຳນີ້ ກັບພີ່ນ້ອງກັນ ຮັກລູກຄົນລະແມ່. ໂດຍ. ແບບແມ່ຂອງພໍ່ລ້ຽງນີ້ແຫຼະ ເປັນເອື້ອຍແມ່ພໍ່ນາງນ້ຳນີ້. ໂອ້ ໄປຈັ່ງຊັ້ນດອກ. ໂດຍ ໂດຍ ກໍສະແດງວ່າປ້າຜູ້ເອົານ້ອງນ້ຳນີ້ມາ ແລ້ວກະບໍ່ໄດ້ດູແລ ແລ້ວກະໄປ ແມ່ນ ໄປຫາເງິນຕໍ່. ໄປຫາເງິນຕໍ່. ໂດຍ ແຕ່ເພິ່ນກະຝາກເງິນມາໃຫ້ນ້ອງນ້ຳຢູ່ບໍ່? ບໍ່ໄດ້ມີລູກ. ບໍ່ຝາກເລີຍ? ບໍ່ຝາກ ແມ່ກະຫາມົດດຳມົດແດງ ກະຊື້ນົມປ໋ອງແຕ່ເກົ່າ ບັດແຕ່ຄາວນັ້ນ 5000 6000. ໂດຍ ໂດຍ ແພັກໜຶ່ງເນາະ. ແມ່ນ ແລ້ວກະຊື້ມາກິນນົມປ໋ອງ. ໂດຍ. ຄັນວ່າຄືຄູ່ມື້ນີ້ກິນນົມຝຸ່ນນົມຜົງແມ່ຊິບໍ່ໄຫວລູກ ວ່າຕອນນັ້ນແມ່ຍັງໄຫວພໍໄດ້. ໂດຍ ແມ່ນແຫຼະ. ບາງຄັ້ງແມ່ກໍໄດ້ແລ້ວຂຶ້ນໄປຂາຍສາຍທາງ ກໍໄດ້ມື້ 10 20 ພັນ ແຍກຊື້ໝາກຜິກແປ້ງນົວແດ່ ແຍກໄວ້ຊື້ນົມ. ໂດຍ. ລູກໂຕນີ້ແດ່. ໂດຍ. ຄວາມລຳບາກຂອງແມ່ກັບລູກ ແລ້ວກໍເຈົ້າຂອງວ່າໃຫຍ່ມາເທົ່າປານນີ້ ແລ້ວກໍຍັງລຳບາກ ລຳບາກວ່າ ຄັນບໍ່ໃຫ້ກໍບໍ່ເອົາ ຫາກເຈົ້າບັດຄິດວ່າ ແນ່ມາ ລູກລ້ຽງກໍຊ່ຳລູກເອງ ແມ່ກໍລູກໄອ້ ໄດ້ເຫັນໝູ່ຊື້ເດັກນ້ອຍຊ່ຳກັນຄືລູກຊິຢາກ ພໍໄດ້ໃຫ້ມື້ 2000 ມື້ 4000 ໄປໂຮງຮຽນ. ໂດຍ. ໄປຊື້ກິນ. ໂດຍ. ລູກ ນ້ອງນ້ຳນີ້ໄປໂຮງຮຽນນີ້ແມ່ເອົາເງິນໃຫ້ມື້ລະ 4000 ບໍ່? ມື້ 4000 ລູກ. ກຸ້ມບໍ່? ກຸ້ມ. ກຸ້ມ. ເຈົ້າຊື້ອີຫຍັງກິນລູກ? ຊື້ຂະໜົມ. ຂະໜົມ ຂະໜົມຫຍັງ 4000 ບໍ່? ຂະໜົມອົມບໍ່ ຫຼືວ່າຂະໜົມແບບໃດ 4000? ໝົດມື້ພີ່ນ້ອງເອີຍ. ໂອ້ ຈົນໝົດຫົນທາງ. ແມ່ນ ແມ່ນ ບໍ່ວ່າກັນ ຫຼານນີ້ຈັກຊິຊ່ອຍວັດໃດ. ໂດຍ ໂດຍ. ໝົດມື້ 4000 ກີບ. ໂດຍ. ແຖມໄປໂຮງຮຽນກໍຍ່າງເອົາ ບາດນີ້ເນາະ. ຍ່າງ. ຍ່າງ ຍ່າງຜູ້ດຽວອີກບໍ່ລູກ? ຍ່າງຜູ້ດຽວ ລາງເທື່ອພໍ້ໝູ່ແລ້ວກໍໄປກັບໝູ່ ພໍ້ໝູ່ຢູ່ທາງ. ໂດຍ. ຍ່າງໄປຍ່າງມາຕາກແດດ. ຕາກແດດແລ້ວເນາະ ໄປບໍ່ມີຄັນຈອງຫຍັງບໍ່? ນີ້ຄັນຈ້ອງກະຊື້ໃຫ້ ວ່າຢາມັນຍາກກະບໍ່ກັ້ງ. ໂດຍ. ຊື້ໃຫ້ແຕ່ຜົນພຸ້ນແຫຼະ. ໂດຍ ໂດຍ. ແມ່ຕູ້ກໍເຄີຍຮ້າຍຫຼານຢູ່ບໍ່? ເຄີຍຮ້າຍ. ບາງເທື່ອກໍຮ້າຍ. ຮ້າຍເນາະ. ເອີ ຮ້າຍກໍແບບວ່າຮ້າຍແບບໃຫ້ຫຼານມັນມີໃຈແນວຄິດ ໃຫ້ມັນຄິດ. ໂດຍ. ຄັນຍາມມັນໄປຫຼິ້ນກໍຮ້າຍວ່າບໍ່ໃຫ້ຫຼິ້ນຫຼາຍ. ແມ່ນ. ຍາມມື້ແລງໃຫ້ຈຸໄຟຢູ່ເຮືອນ ເລີກໂຮງຮຽນຕອນຄ່ຳ. ໂດຍ. ໃຫ້ຈຸໄຟຕັກນ້ຳໃຊ້ ໃຫ້ເຮັດໂຕນີ້. ແມ່ນ. ຖ້ວຍບ່ວງເປື້ອນໃຫ້ລ້າງ. ໂດຍ. ຮ້າຍຫຼານ. ໂດຍ ໂດຍ. ແລ້ວກໍເຮັດ ຍາມມື້ເຊົ້າມາແລ້ວກໍລ້າງ ຕັກເຮືອນ. ໂດຍ. ໃຫ້ແມ່ຊ່ອຍແມ່. ໂດຍ. ມີຫຍັງກະຟັງຄວາມເພິ່ນເດີລູກ. ໂດຍ. ເພິ່ນບອກແນວໃດກະເຮັດເນາະ. ເພາະວ່າເພິ່ນເປັນຜູ້ດູແລອີ່ຫຼ້າເດ້ ນັບແຕ່ນ້ອຍພຸ້ນໃດ ເພິ່ນລ້ຽງ ເພິ່ນຊອກມົດແດງ ຊອກຂຽດ ລ້ຽງອີ່ຫຼ້າຈົນມາຮອດອາຍຸ 10 ປີ. ກະອີ່ຫຼ້າມີແຕ່ວ່າເພິ່ນບອກແນວໃດກະຟັງເພິ່ນເດີ. ໂດຍ. ໂດຍ ທາງນ້າບ່າວນີ້ກະຊິຂໍຝາກເນື້ອຝາກໂຕໃຫ້ແມ່ຕູ້ໃຫ້ເບິ່ງໃຫ້ແຍງເພິ່ນແດ່. ໂດຍ ໂດຍ. ເພິ່ນກະບໍ່ມີພໍ່ບໍ່ມີແມ່ວ່າຊັ້ນຊະ. ໂດຍ. ແລ້ວກະເບິ່ງ ແລ້ວກະໂຕໃດທີ່ວ່າເພິ່ນເຮັດບໍ່ຖືກກະພໍຮ້າຍກະຮ້າຍຫັ້ນນະ ພໍອັນບອກພໍສອນນະວ່າຊັ້ນຊະ. ຄັນວ່າເຮັດວຽກເຮັດອີ່ຫຍັງແລ້ວກະມາຮ້າຍກະບໍ່ໄດ້ແມ່ຕູ້ເອີຍ. ໂດຍ. ໂຕນີ້ກະທາງນ້າບ່າວກະບໍ່ໃຫ້ຮ້າຍຫຼາຍເນາະ. ໂດຍ ໂດຍ. ແຕ່ວ່າ ໂດຍ ມີແຕ່ວ່າບອກສອນເພິ່ນໄປຈັ່ງຊັ້ນຫັ້ນແຫຼະ ເພິ່ນກໍຍັງນ້ອຍແດ່. ໂດຍ. ພໍມັນ ແລ້ວກະຝາກເນື້ອຝາກໂຕວ່າຊັ້ນຊະ. ໂດຍ. ແມ່ຕູ້ເອີຍ ກະບ່າວແກ້ວກະບໍ່ມີຫຍັງຫຼາຍເນາະ. ໂດຍ ໂດຍ. ໂອ້ ພີ່ນ້ອງເອີຍ ໂດຍ. ໄດ້ຊ່ອຍຮ້າຍ. ມີເງິນຕິດໂຕຢູ່ບໍ່ເຈົ້າ? ມີຢູ່ແຕ່ບໍ່ຫຼາຍ. ມີເທົ່າໃດລູກ? 10 ພັນ. ໂດຍ. ໂດຍ 10 ພັນກີບ. ແລ້ວກະນ້າບ່າວມີ ຊິເອົາເງິນໃຫ້ເຈົ້າຊື້ເຂົ້າໜົມ ແລ້ວກະຝາກໄວ້ນຳແມ່ກ່ອນເດີ. ໂດຍ. ແລ້ວກະເພິ່ນຊິໃຫ້ມື້ລະເທົ່າໃດກະອີ່ຫຼ້າກະເອົານຳເພິ່ນເດີ. ໂດຍ. ໂດຍ ກະນ້າບ່າວກະບໍ່ມີຄືກັນ ແຕ່ວ່າປັນກັນໃຊ້. ໂດຍ. ແລ້ວກະເງິນນ້າບ່າວກະບໍ່ໄດ້ຫຼາຍເນາະ ກະປັນກັນໃຊ້ ເຮົາກະໄດ້. ດຽວນີ້ກ່ອນ ມີແຕ່ໃບ 10 ໃບ 20 ພີ່ນ້ອງເອີຍ ກະໄດ້. ໂຕນີ້ມັນເອົາໄວ້ກ່ອນ. ໃບຫຍັງນີ້ ຮູ້ບໍ່? ໃບ 50. 50. ສົມມຸດວ່ານ້າບ່າວເອົາໃຫ້ເດ້ ໃບນີ້ກັບໃບນີ້ ອີ່ຫຼ້າຊິເອົາໃບໃດ? ບໍ່ ຊິເອົາ ເອົາໃບນີ້. ໃບນີ້. ໂດຍ. ໂດຍ ເປັນຫຍັງຄືເອົາໃບນີ້? ມັນຫຼາຍກວ່າໃບ 10. ມັນຫຼາຍກວ່າໃບ 10. ໂດຍ. ໂດຍ ໂດຍ ເອົາ ມືງາມໆເນາະ ເອົາ ຂອບໃຈ. ໂດຍ. ຂອບໃຈລູກເອີຍ ໂດຍ ດູແລຊ່ອຍແມ່. ໂດຍ ໂດຍ. ຂອບອົກຂອບໃຈ. ໂດຍ ອວຍພອນເປັນ ເອີ ໃຫ້ລູກກວ້າງລູກຂວາງໄປເມືອໜ້າລູກ ລູກກະໃຈດີ ນ້ຳໃຈດີ ລູກຄົນກະງາມ ນ້ຳໃຈກະງາມ ຫາຊ່ວຍເຫຼືອທີ່ຄົນທຸກຍາກ. ໂດຍ. ຕົກລະກຳລຳບາກລູກຫຼ້າ. ໂດຍ. ເອີ ໃຫ້ມີ ໄປໃສກະໃຫ້ມີຜູ້ຮັກຜູ້ແພງລູກ ຄືພໍ່ຄືແມ່ລູກຫຼ້າ. ໂດຍ. ຈັບຂະໝອມຈອມຂວັນເຈົ້າ ເຈົ້າກະຫາຊ່ອຍເຫຼືອຄົນທີ່ທຸກຍາກ ຊ່ວຍເຫຼືອນຳແມ່. ໂດຍ. ລ້ຽງລູກມາດູແລນາງນ້ຳ. ໂດຍ. ແມ່ກະລ້ຽງລູກກຳພ້າລູກຫຼານ. ໂດຍ. ຄວາມແມ່ກະບໍ່ຫຼາຍລູກ. ໂດຍ. ອວຍພອນໃຫ້ລູກ. ສາທຸ. ຢູ່ດີມີແຮງ. ໂດຍ. ຂອບອົກຂອບໃຈລູກ. ມີແຕ່ວ່າລູກມີແຕ່ເອົາເງິນດັ່ງກ່າວນີ້ໄປໃຫ້ແມ່ໄວ້ເດີ. ໂດຍ. ຫຼັງຈາກເຮົາ ອີ່ຫຼ້າຢາກໄດ້ເນາະ ໄປຊື້ເຂົ້າໜົມ ແລ້ວກະຂໍເອົານຳເພິ່ນເດີ. ໂດຍ. ຄັນວ່າຄູອາຈານເພິ່ນເກັບທາງໂຮງຮຽນ ເພິ່ນກະມາບອກເພິ່ນດີໆ ວ່າເພິ່ນຢາກຕ້ອງການເງິນເທົ່ານີ້ ກະຫ້າມຕົວະວ່າ ເອີ ອັນຄູອາຈານເກັບເທົ່ານີ້ເທົ່ານັ້ນ. ເວລາເພິ່ນໄປຖາມວ່າຄູອາຈານບໍ່ໄດ້ເກັບ ແລ້ວກະບໍ່ໄດ້ໃດ໋ລູກເດີ. ມີແຕ່ວ່າຢາກໄດ້ສ່ຳໃດກະຂໍເອົາ ນຳເພິ່ນ ໂດຍ ໃຫ້ເພິ່ນໄວ້ ກະເພິ່ນກະເບິ່ງແຍງເຈົ້າຢູ່ເດ້ ແລ້ວກະ ໂດຍ ຄືນ້າບ່າວເວົ້າຫັ້ນເດີ ມີແຕ່ວ່າຕັ້ງໃຈ ເພິ່ນບອກສອນແນວໃດກະຕັ້ງໃຈເນາະ. ໂດຍ ມີແຕ່ຈັ່ງຊັ້ນແຫຼະ. ໂດຍ ໂດຍ ໂອເຄ ຂອບໃຈເດີ ຊ່ວຍເຫຼືອນ້ອງນ້ຳນຳ. ໂດຍ ເອົາເນາະ ພໍ່ແມ່ພີ່ນ້ອງ ຖືວ່າຄລິບຂອງບ່າວແກ້ວກໍຊິໄດ້ຈົບລົງເທົ່ານີ້ເນາະ. ບ່າວແກ້ວກໍຊິຂໍໂຕເດີນທາງວ່າຊັ້ນຊະ. ກະຕອນນີ້ກໍຍັງຢູ່ນຳນ້ອງນ້ຳເພິ່ນເນາະວ່າຊັ້ນ. ກໍຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ທາງຜູ້ໃຫຍ່ໃຈດີ ໄປໃສມາໃສກໍມີຜູ້ຮັກຜູ້ແພງເນາະ. ແລ້ວກະທາງບ່າວແກ້ວກໍຂອບໃຈຫຼາຍໆ ທາງ FC ເຮົາເນາະ. ແລ້ວກະບ່າວແກ້ວກໍຊິຂໍໂຕກັບກ່ອນເນາະ. ເອົາ ຂໍຄຳທັກທາຍສະບາຍດີພີ່ນ້ອງເອີຍ.